ທັກທາຍສະບາຍດີ, ມາເຈີກັນໃນວິດີໂອນີ້ ຂ້ອຍຈະພາທຸກຄົນມາທຳການດາວໂຫຼດ ແລະກໍຕິດຕັ້ງກະເປົາບິດເກັດໂຕນີ້ເນາະ. ເຊິ່ງວ່າກະເປົາບິດເກັດໂຕນີ້ກໍເປັນບລັອກເຊນເນາະ ຫຼືວ່າເປັນກະດານເທຣດອີກອັນໜຶ່ງເນາະ ທີ່ວ່າເປັນອັນດັບທີຫົກຂອງໂລກເລີຍທຸກຄົນ. ມີຜູ້ໃຊ້ຫຼາກຫຼາຍເນາະ ທົ່ວໂລກ 45 ລ້ານກວ່າຢູເຊີເນາະ, ມີພາດເນີຫຼາກຫຼາຍເນາະທຸກຄົນ. ນີ້ ອັນນີ້ແມ່ນເປັນໜ້າຕາໃນການໃຊ້ງານຂອງມັນເນາະທຸກຄົນ. ເຊິ່ງວ່າໂຕນີ້ນະ ສາມາດທຳການຊື້ຂາຍ ຫຼືວ່າທຳການເທຣດໄດ້ຄືກັນກັບກະດານໄບແນນເລີຍ. ເປັນກະເປົາໜຶ່ງທີ່ວ່າຄ່າທຳນຽມຖືກຫຼາຍເນາະທຸກຄົນ. ເອັກເຊນຂອງບິດເກັດນີ້ເນາະ ຍັງເປັນພາດເນີກັບບໍລິສັດຢູທູຢູເນາະ. ແລ້ວຄົນໃດທີ່ວ່າເປັນສະມາຊິກຂອງຢູທູຢູເນາະ ຍັງມີໂປຣໂມຊັນຫຼາກຫຼາຍ ແລ້ວກໍມີສ່ວນລົດອີ່ຫຍັງຕ່າງໆຫຼາກຫຼາຍເລີຍເນາະ. ສະນັ້ນ ຖ້າວ່າຜູ້ໃດຢາກໄດ້ໂປຣໂມຊັນ ຫຼືວ່າສິດທິພິເສດເນາະ ສາມາດດາວໂຫຼດຜ່ານລິ້ງໄດ້ເລີຍ. ຂ້ອຍຈະວາງລິ້ງໄວ້ໃຫ້ໃຕ້ວິດີໂອເດີທຸກຄົນ. ດຽວຕອນນີ້ກ່ອນທີ່ເຮົາຈະໄປດາວໂຫຼດເນາະ ນີ້ເລີຍ ມັນຈະມີລິ້ງແບບນີ້ສົ່ງມາໃຫ້ ນີ້. ອັນນີ້ແມ່ນຈາກຊີອີໂອຂອງຢູທູຢູເລີຍ. ທີນີ້ມັນຈະຂຶ້ນມາໜ້າຕາແບບນີ້ ເຮົາສາມາດສະໝັກກ່ອນເນາະທຸກຄົນ. ກົດອອກກ່ອນເນາະ. ເຮົາຈະປ່ຽນພາສາເນາະ, ໂຕນີ້ມັນເປັນພາສາຫວຽດນາມ, ປ່ຽນໃຫ້ເປັນພາສາໄທກ່ອນແນ່. ແລ້ວຂ້ອຍກໍຈະໃສ່ອີເມວເຂົ້າໄປເນາະ. ເຮົາຈະປ້ອນອີເມວແທ້ເດີທຸກຄົນ. ຈາກນັ້ນກໍໃສ່ລະຫັດຜ່ານເນາະ. ລະຫັດຜ່ານຄືມັນແຈ້ງວ່າຕ້ອງມີຢ່າງໜ້ອຍແປດໂຕຫາ 32 ໂຕເນາະ, ກໍມີທັງຕົວເລກ ແລ້ວກໍຕົວພິມໃຫຍ່ ຕົວພິມນ້ອຍ ອັກຂະລະພິເສດເນາະ. ຂ້ອຍກໍຈະໃສ່ດອດເອໄປກ່ອນເນາະ, ແລ້ວຫຼັງຈາກນັ້ນຂ້ອຍກໍໃສ່ອີ່ຫຍັງໄປກໍໄດ້ເນາະ. ຫຼັງຈາກນັ້ນເຮົາກໍກົດນີ້ເລີຍ ສ້າງບັນຊີໃໝ່. ໂອເຄ ມັນຈະມີຮູບແຄັບຊາໃຫ້ຂຶ້ນມາເນາະ. ເຮົາກໍກົດແນ່ ໜຶ່ງ ເຫັນບໍ່ທຸກຄົນ ເຫັນບໍ່? ໜຶ່ງ ສອງ ສາມ ນີ້ ສອງ ສາມ. ຫຼັງຈາກນັ້ນກໍກົດຕົກລົງ ມັນກໍຈະບອກວ່າໂອເຄ. ທີນີ້ມັນຈະມີລະຫັດສົ່ງໄປທາງອີເມວເນາະ. ເຂົ້າມາທາງອີເມວເນາະ ມັນຈະມີລະຫັດເຂົ້າມາແບບນີ້ເນາະ. ເຮົາກໍເອົາລະຫັດຫົກໂຕນີ້ໄປວາງໃສ່ເດີທຸກຄົນ. ຫຼັງຈາກນັ້ນມັນກໍຈະລິ້ງເຂົ້າໄປ. ນີ້ ເຮົາກົດເປີດຢູ່ນີ້ເນາະທຸກຄົນ, ກົດເປີດຢູ່ນີ້ເນາະ. ຂອງເຮົາເປັນແອນດຣອຍ ເຮົາກໍໄປດາວໂຫຼດທີ່ກູເກີນເພລ ມັນຈະລິ້ງເຂົ້າມາຫາໂຕນີ້ ເຮົາກໍກົດຮັບໄດ້ເລີຍທຸກຄົນ. ສຸດທ້າຍແລ້ວມັນກໍເດ້ງມາຫາໂຕນີ້ເນາະ, ກົດຕິດຕັ້ງທຸກຄົນ. ເດ້ງມາຫາກູເກີນເພລຂອງເຮົານັ້ນແຫຼະ ເພລສະໂຕ ຫຼືວ່າແອັບສະໂຕ ຕາມລຸ້ນມືຖືເນາະ. ນີ້ມັນກຳລັງຕິດຕັ້ງຢູ່, ລໍຖ້າມັນແປັບໜຶ່ງ. ຕອນນີ້ເຮົາໄດ້ທຳການດາວໂຫຼດມາລຽບຮ້ອຍເນາະທຸກຄົນ. ເຮົາກໍເຂົ້າລະບົບໄປເລີຍ. ມັນກໍຈະທຳການແນະນຳກະເປົາເນາະ, ເຮົາກໍກົດດຳເນີນການຕໍ່ ແລ້ວກໍກົດອະນຸຍາດເນາະທຸກຄົນ. ທີນີ້ມັນຈະເຂົ້າມາໜ້າຕາແບບນີ້ເນາະ, ໃຫ້ເຮົາກົດໃສ່ບ່ອນນີ້ເດີ ເຂົ້າສູ່ລະບົບເນາະທຸກຄົນ. ເຮົາຈະເຂົ້າສູ່ລະບົບຜ່ານອີເມວ ກໍຄືອີເມວທີ່ເຮົາສະໝັກໄປເມື່ອກີ້ນີ້ເນາະ. ໂອເຄ ແລ້ວກໍກົດຖັດໄປ. ລາກປິດສະໜາເນາະ. ໂອເຄ ທີນີ້ເຮົາກໍໃສ່ລະຫັດຜ່ານທີ່ເຮົາຕັ້ງເມື່ອກີ້ນີ້ເນາະ. ຫຼັງຈາກນັ້ນກໍກົດເຂົ້າສູ່ລະບົບເນາະ. ເວລາມັນມີແຈ້ງເຕືອນຂຶ້ນມາແບບນີ້ເນາະ ໃຫ້ທຸກຄົນກົດຢືນຢັນໄດ້ເລີຍ. ມັນຈະມີລະຫັດຫົກຕົວເລກສົ່ງໄປທາງອັນອີເມວອີກຄັ້ງໜຶ່ງເນາະ, ເຮົາກໍໄປເອົາມາທີ່ອີເມວເນາະ ແລ້ວກໍກົດຄັດລອກເອົາ. ຫຼັງຈາກນັ້ນເຮົາກໍມາວາງໃສ່ເລີຍເນາະທຸກຄົນ. ແລ້ວມັນກໍຈະລິ້ງເຂົ້າມາໃນລະບົບເລີຍ. ໃນຂັ້ນຕອນການສະໝັກແບບນີ້ຖືວ່າສຳເລັດແລ້ວທຸກຄົນ, ສາມາດເຂົ້າເບິ່ງໄດ້ທຸກຢ່າງ. ແຕ່ຢ່າລືມທຸກຄົນຕ້ອງໄປຢືນຢັນຕົວຕົນກ່ອນເນາະ. ຖ້າວ່າເຮົາໄດ້ມີການຢືນຢັນຕົວຕົນແລ້ວເນາະ ເຮົາຈະສາມາດຊື້ຂາຍ ຫຼືວ່າເຂົ້າເທຣດໄດ້ເລີຍເນາະທຸກຄົນ. ກໍຄືມີເມນູຫຼາກຫຼາຍຈັ່ງຊີ້ແຫຼະທຸກຄົນ. ເທຣດກໍເຂົ້າມາເມນູເທຣດນີ້ເນາະ ແລ້ວກໍສາມາດຊື້ຂາຍເລີຍ ບໍ່ວ່າຈະເປັນບີທີຊີບໍ ຫຼືວ່າຫຼຽນສະກຸນອື່ນໆເນາະທຸກຄົນ. ຄືກັນກັບໄບແນນເລີຍເດີທຸກຄົນ. ແລ້ວກໍຢູ່ນີ້ ຖ້າວ່າເຮົາຊື້ຂາຍ ຫຼືວ່າໂອນຫຼຽນເຂົ້າໂອນຫຼຽນອອກຊີ້ນະ ກະຈະມີສິດທິພິເສດເນາະທຸກຄົນ ຫຼາກຫຼາຍຢ່າງ, ໂດຍສະເພາະແມ່ນຜູ້ໃດທີ່ເປັນສະມາຊິກຂອງບໍລິສັດຢູທູຢູເນາະ ກະຈະມີສ່ວນຫຼຸດຫຼາກຫຼາຍ ແລ້ວກໍໂປຣໂມຊັນສິດທິພິເສດຫຼາກຫຼາຍເລີຍທຸກຄົນ. ໃນການຢືນຢັນຕົວຕົນເນາະທຸກຄົນ ເຫັນບໍ່ ເວລາເຮົາອັນເຂົ້າມານະ ມັນຈະເຫັນຕົວນີ້ເນາະ ຢືນຢັນ ຫຼືວ່າເຮົາຈະໄປບ່ອນຮູບຫົວຄົນນີ້ກໍໄດ້ເນາະ. ຂ້ອຍຈະໄປບ່ອນຢືນຢັນນີ້ເລີຍເນາະ. ໂອເຄ ໃນການຢືນຢັນມັນຈະໃຫ້ໃຊ້ເອກະສານເດີທຸກຄົນ, ກົດຢືນຢັນເລີຍ ແລ້ວກໍກົດອະນຸຍາດຂະນະໃຊ້ແອັບເນາະທຸກຄົນ. ມັນຈະໃຫ້ເຮົາໃສ່ກໍຄື ຕົວນີ້ແມ່ນມັນເລືອກໃຫ້ແລ້ວ ປະເທດລາວເນາະ, ປະເທດພູມິພາກອອກບັດໃສ່ລາວຄືກັນ. ເອກະສານທີ່ຢືນຢັນຕົວຕົນເນາະ ເຮົາສາມາດເອົາບັດປະຈຳຕົວ ຫຼືວ່າໜັງສືເດີນທາງ ຫຼືໃບຂັບຂີ່ເນາະ. ຂ້ອຍຈະ ເອົາເປັນໜັງສືເດີນທາງເດີ ໂຕນີ້ນະ ແລ້ວເຮົາກໍກົດຖັດໄປເນາະ. ໃນຂັ້ນຕອນການຢືນຢັນຕົວຕົນ ມັນຈະໃຫ້ເຮົາລະບຸຕົວຕົນ ໜຶ່ງກໍຄືຖ່າຍຮູບເອກະສານ, ສອງກໍຄືຮູບເຊລຟີເນາະ. ບໍ່ໄດ້ໃຊ້ເວລາໃນການຢືນຢັນຕົວຕົນດົນເນາະທຸກຄົນ, ມັນໃຊ້ເວລາພຽງແຕ່ 2 ນາທີເທົ່ານັ້ນ ຖ້າວ່າມັນຜ່ານກໍໄດ້. ໂອເຄ ດຽວເຮົາຈະໄປດຳເນີນການຕໍ່ເລີຍທຸກຄົນ. ເຮົາຈະທຳການຖ່າຍຮູບເອກະສານເນາະ. ຫຼັງຈາກຖ່າຍຮູບເສັດແລ້ວເນາະ ເຮົາກໍກົດເອກະສານສາມາດອ່ານໄດ້ ແລ້ວກໍອັບໂຫຼດໄດ້ເລີຍທຸກຄົນ. ຫຼັງຈາກອັບໂຫຼດແລ້ວ ມັນຈະໃຫ້ຢືນຢັນໜ້າເນາະທຸກຄົນ. ໃຫ້ເຮົາປະຕິບັດຕາມຄຳແນະນຳຂອງມັນເນາະ ກໍຄືເບິ່ງໜ້າໃຫ້ມັນຕົງ ແລ້ວກໍປະຕິບັດຕາມທີ່ມັນແຈ້ງເຕືອນມານີ້ແຫຼະທຸກຄົນ. ຫຼັງຈາກທີ່ມັນປະມວນຜົນແລ້ວກໍລໍຖ້າແປັບໜຶ່ງເນາະ, ມັນກຳລັງປະມວນຜົນໃບໜ້າເນາະ ແລ້ວມັນຂຶ້ນມາແບບນີ້ກໍກົດຢືນຢັນໄປຕາມຂັ້ນຕອນເລີຍ. ຫຼັງຈາກນັ້ນມັນກໍຈະທຳການກວດສອບເນາະ, ໃຫ້ລໍຖ້າມັນແປັບໜຶ່ງທຸກຄົນ ປະມານ 2 ນາທີນີ້ແຫຼະ. ຕອນນີ້ມັນໄດ້ທຳການຢືນຢັນເປັນທີ່ຮຽບຮ້ອຍແລ້ວເດີເນາະທຸກຄົນ, ບອກມັນວ່າຢືນຢັນແລ້ວ. ອັນນີ້ກໍເຫັນບໍ່ ມັນຈະມີເລກ ID ຂອງມັນຄືກັນກັບ Binance ເລີຍທຸກຄົນ. ຄືວ່າຄັກແຮງເນາະສຳລັບໂຕນີ້. ແລ້ວໃນສ່ວນນີ້ຄື ເຮົາສາມາດຝາກເງິນເຂົ້າມາທຳການເທຣດໄດ້ເລີຍເນາະ. ມັນຈະມີໂປຣໂມຊັນໃຫ້ເນາະ, ມີ P2P ພ້ອມເດ້ທຸກຄົນ. ໂຕນີ້ເດີ ແຕ່ລະມື້ຫັ້ນນະ ເຮົາຍັງສາມາດເຊັກອິນເພື່ອຮັບລາງວັນກໍໄດ້ເນາະທຸກຄົນ. ນີ້ ຄືມື້ນີ້ຂ້ອຍຫາກໍສະໝັກ, ມື້ນີ້ຂ້ອຍກໍເຊັກອິນໄປ. ໂຕນີ້ເນາະ ກໍສາມາດເຄມໄດ້, ເຊັກອິນສຳເລັດ ເຫັນບໍ່? ມື້ອື່ນມາໃໝ່ ມັນບອກວ່າ ມັນສາມາດເຄມໄດ້ທຸກມື້ເລີຍທຸກຄົນ. ນີ້ ທີ່ຕ້ອງເຄມກໍຄື 200. ເຮົາຢືນຢັນຕົວຕົນແລ້ວເນາະ, ມັນໃຫ້ຄະແນນ 200 ຄະແນນ. ແລ້ວທີນີ້ຄືຖ້າເຮົາຝາກຂັ້ນຕ່ຳ 100 USDT ເຮົາຈະຮັບ 300 ແຕ້ມເນາະ, ຄືຝາກເຂົ້າມາຊື່ໆເນາະ. ແລ້ວທີນີ້ຖ້າວ່າເຮົາເອົາເງິນເຂົ້າມາຄັ້ງແລກແລ້ວເທຣດຢ່າງໜ້ອຍ 50 ຫຼຽນນີ້ ຮັບເພີ່ມ 40 ແຕ້ມ. ຫຼັງຈາກນັ້ນຍັງໄດ້ຮັບເພີ່ມອີກ 30 USDT. ໂອ້ໂຫ ເລີດອະ! ຜູ້ໃດທີ່ມັກເທຣດ ເອົາເຂົ້າມາເທຣດເດີທຸກຄົນ. ຮູ້ສຶກວ່າມັນມີລູກຫຼິ້ນຫຼາຍເນາະ. ນີ້ແຫຼະທຸກຄົນ ມີຫຼາກຫຼາຍເລີຍເນາະທຸກຄົນ. ສາມາດເຂົ້າມາເບິ່ງກ່ອນລະບົບ ແລ້ວກໍມາສຶກສາໄປນຳກັນເນາະ. ຖ້າວ່າເຮົາຕ້ອງການຝາກ ຕ້ອງການຖອນເນາະ ໃຫ້ໄປບ່ອນໃດເນາະ? ນີ້ເລີຍທຸກຄົນ ມາບ່ອນສິນຊັບນີ້ເດີເນາະ. ແລ້ວໃຫ້ໄປທີ່ສະປອດເນາະທຸກຄົນ, ໄປທີ່ສະປອດ. ໂອເຄ ເຫັນບໍ່ ເມນູຕ່າງໆນະ ຈະຄ້າຍໆຄືກັບ Binance ເລີຍ. ຜູ້ໃດທີ່ມີ Binance ແລ້ວກໍຍັງສາມາດໂຫຼດມາໃຊ້ໄດ້ເນາະ, ເຜື່ອວ່າເຮົາຈຳເປັນຕ້ອງໄດ້ໃຊ້ຫຼາຍກະເປົາຫັ້ນນະ. ໂຕນີ້ເປັນຄ່າທຳນຽມທີ່ຖືກຫຼາຍເນາະທຸກຄົນ. ນີ້ເລີຍ ຖ້າເຮົາຕ້ອງການຝາກໃຫ້ໄປບ່ອນເພີ່ມສິນຊັບນີ້ເນາະ, ແລ້ວໄປທີ່ເມນູຝາກຄຣິບໂຕເນາະ. ແລ້ວກໍເລືອກເລີຍວ່າເຮົາຕ້ອງການຝາກຫຍັງ, ຈະມີພວກອັນນີ້ຫຼາຍໆເນາະ ເລືອກເອົາເລີຍ. ແຕ່ວ່າຖ້າເຮົາຝາກ USDT ເນາະ ນີ້ເລີຍ ກໍໄປ USDT ນີ້. ແລ້ວມັນກໍຈະມີເຄືອຂ່າຍຕ່າງໆນີ້ ເຫັນບໍ່ ໃຫ້ເຮົາເລືອກ, ເຮົາຕ້ອງການເຄືອຂ່າຍໃດ ເຮົາກໍເລືອກເຄືອຂ່າຍນັ້ນເນາະ. ແຕ່ທີນີ້ຖ້າເຮົາຕ້ອງການຖອນເດ ກໍກັບຄືນອອກມາໜ້ານີ້ ແລ້ວໄປທີ່ເມນູຖອນເນາະ, ເມນູຖອນ ແລ້ວກໍເລືອກໂຕທີ່ເຮົາຕ້ອງການຖອນອອກໄປ, ສົມມຸດເປັນ USDT ເນາະ, ແລ້ວກໍການຖອນແບບ on chain ນີ້ ແລ້ວກໍເອົາ address ມາວາງໃສ່ເນາະ. ເລືອກເຄືອຂ່າຍໄດ້ຕາມໃຈເລີຍ, ກໍຄືເຄືອຂ່າຍໃດກໍໄດ້ເນາະ ທີ່ວ່າເຮົາຕ້ອງການຖອນໄປ. ໃນສ່ວນຂອງຄ່າທຳນຽມກໍຄືວ່າຖືກຄືກັນກັບ Binance ເລີຍທຸກຄົນ, ເພາະວ່າຂ້ອຍໄດ້ລອງຝາກລອງຖອນຜ່ານອັນອີກກະເປົາໂຕໜຶ່ງເນາະ. ອັນນີ້ແມ່ນຂ້ອຍຕັ້ງໃຫ້ຄົນອື່ນເນາະ, ແຕ່ວ່າຂ້ອຍຫັ້ນນະ ຢືມມາສ້າງຢູ່ໃນໂທລະສັບຂ້ອຍ ເພື່ອວ່າມັນອັບວິດີໂອງ່າຍຊື່ໆເນາະ. ຫວັງວ່າວິດີໂອນີ້ກໍຈະເປັນປະໂຫຍດໃຫ້ກັບຫຼາຍໆຄົນເນາະ ທີ່ວ່າຍັງບໍ່ຮູ້ການນຳໃຊ້ກະເປົາ ຫຼືວ່າບໍ່ມີຄວາມຮູ້ພື້ນຖານເລື່ອງ cryptocurrency ເນາະທຸກຄົນ. ໂຕນີ້ກໍຖືວ່າປະຢັດຄ່າທຳນຽມໃຫ້ທຸກຄົນໄດ້ຫຼາຍເລີຍແຫຼະ. ທຸກຄົນສາມາດໄປໂຫຼດມາໃຊ້ໄດ້ເລີຍເນາະ. ຖ້າທຸກຄົນຄິດວ່າວິດີໂອນີ້ເປັນປະໂຫຍດ ກໍສາມາດແຊໄປໃຫ້ໝູ່ເພື່ອນໄດ້ເຂົ້າມາເບິ່ງນຳກັນ, ມາຕິດຕັ້ງນຳກັນເນາະ ເພື່ອໃຫ້ທຸກຄົນໄດ້ຮັບຜົນປະໂຫຍດທີ່ດີຂຶ້ນ ແລ້ວກໍຕິດຕາມຊ່ອງໄວ້ເນາະ. ຖ້າວ່າມີສິ່ງດີໆ ຂ້ອຍກໍຈະມາອັບເດດໃຫ້ທຸກຄົນໄດ້ເບິ່ງນຳກັນໃນຄັ້ງໜ້າເນາະທຸກຄົນ. ສຳລັບວິດີໂອນີ້ກໍຕ້ອງຂໍລາທຸກຄົນໄປກ່ອນເດີ. ຂໍຂອບໃຈເນາະ. ບາຍບາຍ.